ລໍຖ້າເດີລູກຄ້າເດີ ກຳລັງປ້ຳຄວາຍຢູ່. ຊຸດແລ້ວນີ້ປ້ຳງົວ ແຕ່ວ່າເຊືອກຂາດ. ຊຸດນີ້ປ້ຳຄວາຍ ຊຸດນີ້ ເອົາ ຫໍ່ເຂົ້າປະດັບດິນ. ຢ່າຊິແລ່ນມາຫາເດ້. ຫໍ່ເຂົ້າປະດັບດິນເດີ ມື້ນີ້ເດີ ລູກຄ້າເຂົາຈະໄດ້ກິນຄວາຍແຊບໆ. ລຸ່ມແລ້ວເນາະ. ມື້ນີ້ລົດຊິງບໍ່ມີ ເອົາລົດຮຸນໄດໄດ້ແກ່ເດ້ມື້ນີ້. ບໍ່ຢູ່ຕົວບໍ່ ມັດໃສ່ຫັ້ນເນາະ. ໂອ້ ມາເບິ່ງວິທີການປ້ຳຄວາຍ. ໂອ້ ສຸດຍອດຄວາຍນີ້ກໍໄດ້. ລູກເຊືອກອອກມາອີກ ແປກໄປ. ຢູ່ເດີລະເດີ ທ້ອງແຮງໃຫຍ່. ເອົາ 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 ວິຊາການໃຫຍ່ຢູ່ຖຽງນາ ບົງສັ່ງໄດ້ໄໝ? ເອົາ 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 ຢູ່ໆ ອາຫານຂອງຄົນນະ. ດຶງຟາດໃສ່ຂາແລ້ວໄປຫຍັງ? ມາ ມາ ເອົາໄປດຶງຂາອີກ. ສູ້ແຮງມັນບໍ່ໄດ້ ສູ້ແຮງມັນບໍ່ໄດ້. ພຸ້ນໃສ່ລົດລະຕິດລົດໄປພຸ້ນ. ມາ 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 ມາດຶງສີ່ຄົນ. ເອົາ ບໍ່ມັດໃສ່ແງ່ງມັນເອົາຫວາ? ບໍ່ມັດໃສ່ລຸ່ມຫວາ? ຄ່ອຍໆໄດ້ເດີ ລ້ຽວໆໄປພຸ້ນເດີ. ໃຊ້ວິທີໃຊ້ລົດຮຸນໄດດຶງເນາະ ຕອນນີ້ເນາະ ລົດຊິງບໍ່ຢູ່ເດ້. ຂອງເຖົ້າແກ່ອຽນຈັດ. ຂາດຽວມັນຊິລົ້ມບໍ່? ຈັບເຊືອກເດ້ ຈັບເຊືອກເດ້. ຕ້ອງດຶງມັນ ແຮງໃດກໍໄດ້. ພໍ ພໍ ປາໄວ້ນະ ປາໄວ້ນະ. ພໍແລ້ວ ພໍແລ້ວ. ຖອຍໜ້ອຍໜຶ່ງບໍ່? ຖອຍໜ້ອຍໜຶ່ງບໍ່? ຖອຍໜ້ອຍໜຶ່ງ. ໃກ້ແລ້ວ ໃກ້ແລ້ວ. ລຽບຮ້ອຍ. ຢຸດ ຢຸດ ຢູ່ ຢູ່ ຢູ່. ມັນມາເລີຍ ມາເລີຍ. ເດ້ ວິຊາການຄົນເກັ່ງເຂົາເຮັດແລ້ວນະ. ເຮັດ ເຮັດ. ໂອ້ ໄດ້ກິນແລ້ວລູກຄ້າເອີຍ ມື້ນີ້ໄດ້ກິນແນ່ນອນ. ໃຈເຢັນໆ 3 ໂມງໄປສົ່ງແນ່ນອນຊີ້ນນີ້. ໂອ້ ຄັກໆໆໆ ວິຊາການເຮົານະ. ມາໄດ້ ໄປລະວະ. ກຳລັງຂ້າ ກຳລັງຂ້າ. ເອົາ ເລັ່ງມື ເລັ່ງມື ລູກຄ້າເພິ່ນຢາກແລ້ວ. ໄດ້ກິນແນ່ນອນມື້ນີ້ນະ ຜູ້ໃດຊິເຮັດພາເຂົ້າ. ຄວາຍນີ້ລົ້ມລຽບຮ້ອຍລະ. ພຸ້ນນະ ຄວາມເໜັງ ຄວາມສົດນະ ເໜັງງວກງາກ ງວກງາກ. ຕິໂທ ຕິໂທ ຕິໂທ. ຊີ້ນສັນໄດ້ຫັ້ນນະ. ເອົາຊິງມາສັ່ງໂນ້ນໄດ້ຈັກໂລ? ເຮຍລອຍເປັນຈັ່ງໃດເນາະ ມື້ນີ້ຄືເບິດແຮງວະ. ໄດ້ກິນແນ່ນອນເດີ ລໍຖ້າ. ເອົາໄປ ໄປມາເລີຍ. ໂອ້ຍ ຈະແມ່ນໃຫຍ່ແທ້ໃຫຍ່ວ່າ. ເບບີກໍສຸດ. ໂທ້ໆໆ ປາດໂທ້ ບີ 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 ບີ. ຊີ້ນກໍງາມເດ້ ຊີ້ນມື້ນີ້ ມື້ນີ້ງາມອີ່ຫຼີ ຄວາຍໂຕນີ້ຊີ້ນງາມ. ມື້ກໍງາມເບິດນະ. ໂອ້ຍ ບໍ່ແມ່ນຊິງາມແຕ່ມື້ນີ້. ມັນເປັນນຳຄົນປາດນະ ຄວາມງາມນີ້. ເອົາ ອັນໂຕຄວາຍບໍ່ມີຕັບຢ່ອນຫວາ? ມີ ມີເດີ. ເອົາ ປາດ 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 ປາດບ່ອນນີ້ນະ. ປາດເຊື່ອງເມັດ. ເພາະວ່າຕັບທີ່ແຊບທີ່ສຸດແມ່ນຕັບຢ່ອນ. ສຸດຍອດຄວາມຫວານ ຄວາມແຊບຢູ່ບ່ອນນີ້ລະ. ງາມ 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 ຊີ້ນເຮົາເປັນນຳຄົນປາດເດ້ ຄົນປາດງາມ. ພຸ້ນ ຜັກສວນເຮຍລອຍນີ້ພຸ້ນ. ເອົາໃຈໃສ່ດີໄດ໋. ເອົາ ຈັດໄປ ເຮັດຈັ່ງໃດຈະທັນລູກຄ້າ 12 ໂມງໄດ້ກິນ. ໂອ້ຍ ຢ່າໄປເວົ້າ 12 ໂມງຮອດແລ້ວເດ້ 12 ໂມງ. ອ້າວ ກຳລັງຍາຍພູດ ລູກຄ້າເອີຍ ຊິໄດ້ກິນລະ ຊິໄດ້ກິນລະ. ອ້າວ 3 ໂມງໄດ້ຮັບຊີ້ນແນ່ນອນ ພູດໜຶ່ງ 500,000 ເດີ ສະເພາະຄວາຍເດີ. ຄັນແມ່ນວ່າ ໄປໂຮງໃດກໍ ຮະ ມຶງຈະໄປຫາແມ່ເຖົ້າໃຫຍ່ເຈົ້ານະ ອຸດອນ. ເອີ ອຸດອນເນາະ ຮອດອຸດອນພຸ້ນເດ້ເນາະ. ໂອ້ຍ ຮອດແນ່ນອນ ແນ່ນອນ. ໂອ້ຍ ເອີ ແຕ່ວ່າລູກຄ້າຄິດວ່າມັນຫຼາຍ ແບ່ງເຄິ່ງ 250,000 ພວກເຮົາກໍຈັດສົ່ງໃຫ້ເນາະ ເອົາ 250,000 ກໍໄດ້ ບໍ່ເປັນຫຍັງ. 15 ຄ່ຳໜ້າເດີ 15 ຄ່ຳໜ້າ ມີອີກຄວາຍໜຶ່ງໂຕເນາະ ໂຕ 10 ລ້ານບາດນີ້ນະ. ຜູ້ໃດສົນໃຈສັ່ງຈອງກັນໄວ້ຖ້າລ່ວງໜ້າ. ປັນເຜື່ອຢູ່ດອກ ໃສ່ໂລດ. ພະແນກວາງຫົວເນາະນີ້ເນາະ. ກະດູກມີຂຶ້ນຫຼາຍ ບໍ່ ຂ້າມຂ້າງອັນໜຶ່ງຕັ້ງບ່ອນນີ້ ມີກະດູກຂ້າງເດ້ ອັນຕັ້ງຟັນເຜື່ອຊື່ ມັນເຫຼືອກໍເອົາໄວ້. ກະດູກຂ້າງບໍ່? ໂຕນີ້ນີ້ນະ. ເອີ ນີ້ໆ ຢູ່ເພິ່ນນີ້ ທີ່ແຈນັ້ນ ມີຢູ່. ບໍ່ ຊິເອົາຂ້າງລອຍໃສ່ ມີເລືອກເອົາ ເອີ ມີຢູ່. ເອີ ຫັ້ນລະ. ເອີ ພໍແລ້ວ ລູກດຽວຍັງເຈົ້າຂ້າງ. ໃກ້ຊິແລ້ວ ໃກ້ຊິແລ້ວ. ຂະນະນີ້ກໍເວລາປະມານ 11 ໂມງເຄິ່ງເນາະ. ນີ້ກະດູກຄວາຍ ນີ້ກະດູກຄວາຍ. ເອີ ໂອເຄ ໂອເຄ. ອົດໃຈລໍລູກຄ້າຈັກໜ້ອຍ ສົ່ງຮອດເຮືອນເດີ. ເຮັດພາເຂົ້າພານ້ຳ ມື້ອື່ນນີ້ໄປຕັກບາດ ຫໍ່ເຂົ້າປະດັບດິນເນາະ ບຸນບ້ານເຮົາ. ຂອບໃຈລູກຄ້າເປັນພິເສດທີ່ສັ່ງຊີ້ນຄວາຍນຳທີມງານເຮົາ ບໍ່ໃຫ້ຜິດຫວັງແນ່ນອນ. ພົບກັນ 15 ໜ້າ ຫໍ່ເຂົ້າສະຫຼາກເນາະ. ເອີ ຊິໄດ້ຂ້າຄວາຍອີກ. ຂອບໃຈ FC ທີ່ຕິດຕາມເດີ. ບາຍບາຍ.